ສະບາຍດີເດີທຸກຄົນ ສະບາຍດີ. Welcome to KNIP Channel ທຸກຄົນ. ມື້ນີ້ກົບກຳລັງຈະເດີນທາງໄປໂຮມສະເຕເນາະທຸກຄົນ. ມື້ອື່ນຊິຍ່າງປ່າ ໄປກັບອ້າຍຕົງ ແວະຊື້ໝາກໂມ. ໃຫ້ຊີມໄວ້ນີ້ ໃຫ້ຊີມ ໝາກໂມແຄມທາງ. ໜ່ວຍເທົ່າໃດວະ? ບໍ່ ນ້ອງຊາຍ ໜ່ວຍເທົ່າໃດ? 40 ທຸກສ່ຳກັນເລີຍ. ມັນ ອັນນີ້ນ້ຳເຜິ້ງຫວາ? ຕົວໃດສີເຫຼືອງ? ຕົວໃດສີເຫຼືອງ? ອ້າຍເອົານີ້ສີເຫຼືອງມາ. ຕົວໃດສີເຫຼືອງ? ລາຍຂາວ. ເອົາສອງບໍ່? ເວລາລົງປ່າມາແລ້ວເຮົາກໍກິນອີກ. ເທົ່າໃດຊັ້ນນີ້? ພໍກັນ. ຫຼຸດອີກກວ່າ ຊື້ສອງໜ່ວຍ 40 ເນາະ ວັນນີ້ເນາະ. ໄດ້ ເອົາ. ອັນນີ້ນ້ຳເຜິ້ງແມ່ນບໍ່? ໂດຍ. ເລືອກຕົວຫວານໃຫ້ອ້າຍແດ່ດູຫັ້ນ. ເລືອກຕົວໃນຄັກໆດູ. ເລືອກຈັ່ງໃດວ່າໝາກໂມ 45 ເນາະ. ເລືອກຈັ່ງໃດບາດນີ້? ມັນຕ້ອງຟັງລະເຄາະເດ້. ອັນນີ້ແດງເນາະທຸກຄົນ. ອັນນີ້ໝາກໂມສີເຫຼືອງ. ເຮົາຈະຂີ່ລົດໄປໂຮມສະເຕທຸກຄົນ ບ້ານພູເກົ້ານາງເນາະ. ໄປ ຢູ່ແຂວງວຽງຈັນພຸ້ນແຫຼະ. ຫ່າງຈາກອັນນະຄອນຫຼວງໄປກໍປະມານ 2 ຊົ່ວໂມງພຸ້ນເນາະ. ໄປ ເດີນທາງ. ນີ້ທຸກຄົນ ເຮົາມາຮອດບ້ານພູເກົ້ານາງແລ້ວເນາະທຸກຄົນ. ເດີນທາງມາກໍເກືອບ 2 ຊົ່ວໂມງເນາະ ມາແຕ່ວຽງໄລ່ມາ. ບັນຍາກາດໂຄດດີ. ຕອນນັ້ນກົບມາ ນ້ຳມັນບໍ່ໄດ້ຂຶ້ນສ່ຳນີ້ເນາະ. ດຽວນີ້ນ້ຳຂຶ້ນ ໂດດນີ້ລົງໄປໄດ້ເລີຍ. ອັນນີ້ໂຮມສະເຕເນາະ. ເຮົາຈະນອນນີ້ຄືນນີ້ ແລ້ວມື້ອື່ນເຮົາຈະດັນຂຶ້ນໄປຜາດ່າງພຸ້ນນະ ພຸ້ນແຫຼະ ພຸ້ນແຫຼະ ຜາໄດຢູ່ພຸ້ນ ຢູ່ພຸ້ນ. ຕອນນັ້ນກົບຂຶ້ນມາເນາະ. ບັນຍາກາດໂຄດດີ ຖືວ່າລົດຮ້ອນເນາະ. ຕອນນັ້ນຫັ້ນຂີ່ເຮືອມາທຸກຄົນ ຂີ່ເຮືອນີ້ປະມານນັ້ນ 30-40 ນາທີມານີ້. ແຕ່ວ່າພວກເຮົາຂີ່ລົດເນາະ ທາງກະຖືວ່າໂອເຄ ທາງດີ. ໄປ ກຽມໂອ ກິນໂລດໄດ໋ດາດ. ມານອນໂຮມສະເຕ. ໂຮມສະເຕກໍມີຫ້ອງນ້ຳນະທຸກຄົນເດ້ ຫ້ອງອາບ ຫ້ອງຖ່າຍ ອາບໄດ້ຄືກັນ. ອັນນີ້ກະອາບໄດ້ຄືກັນ. ມີໝ່ອງລ້າງໜ້າ. ສ່ວນຫຼາຍຄົນໄທໄປເນາະ ຍ່າງປ່າພູເຂົາຄວາຍ ເຂົາເຈົ້າຈະມາສະຕາດຢູ່ນີ້ ໂຮມສະເຕຢູ່ນີ້. ເຂົາເຈົ້າຈະນັ່ງເຮືອມາເນາະ ນັ່ງເຮືອມານີ້ແລ້ວກະເລີ່ມຍ່າງ. ແຕ່ພວກເຮົານີ້ມານອນໂຮມສະເຕກ່ອນຄືນໜຶ່ງ ພັກ ມື້ອື່ນເຊົ້າຈຶ່ງຍ່າງ ຈຶ່ງບໍ່ເມື່ອຍ. ມີຄົບ ມີເປັບຊີ ຢູ່ນີ້ມີເຊເວັ່ນເດ້ເນາະ ແມ່ນບໍ່? ໄປ ລູກຫາບ ລູກຫາບໂລປະມານ 30-40. ລູກຫາບ ໂລເທົ່າໃດຄັບ? ໂລປະມານສາມ ແບບອັນນັ້ນມັນເປັນສ່ວນເກີນ. ສ່ວນເກີນ. ອໍ ມີປົກກະຕິໃຫ້ 10 ໂລຕົວະ. 13. 13 ຫວາ? 13 ໂລ ມື້ໜຶ່ງເທົ່າໃດບໍ່ ລືມແລ້ວ ມື້ໜຶ່ງ ອໍ ລືມແລ້ວເດ້ ມື້ໜຶ່ງເທົ່າໃດ ລູກຫາບ ລົມໄວ້ເທົ່າໃດ ແລ້ວເຮົາກໍຈັດໂຕະຈັດ ຍາກ ອັນພໍລາວເມົາແລ້ວບັດນີ້ ຊິລົງຍາກ. ຢູ່ນີ້ບໍ່ມີຫວາ? ບໍ່ມີ ລາວຂາດ ລາວນອກລະ ຈະຂາດໄກ. ລາວໄປບຸນກິນຈຽງຊົນເຜົ່າມົ້ງ. ເດ້ ໄປຕາດສະຫວາ ມື້ນີ້ບໍ່ມີແຂກ ບອກລາຄາຄົບເລີຍເດ້ນີ້. ແມ່ນ. ຂາໄກ່ຄົນໜຶ່ງ 550,000. ແລ້ວຂ້າງນອກໄປເລີຍເວີຍ. ຕ່າງປະເທດ 600,000 ເນາະ. ລື່ນກັນ ລື່ນກັນອັນ 50,000. ພູຜາດ່າງຄົນໜຶ່ງ 600,000 ຂາໄກ່ນະ. ພວກເຮົາໄປສອງຄືນກະ 1.2 ລ້ານ. ບໍ່ແມ່ນສອງຄືນ ເຂົາເຈົ້າຈະໄລ່ມື້ພາໄປພາກັບ ພາໄປ 600,000 ພາກັບ 600,000 ເປັນ 1.2 ລ້ານ. ຕ່າງປະເທດ 1,000 ບາດ ວັນລະ ຕໍ່ວັນຕໍ່ຄົນເດ້. ຄັກ ມີລາຄາໂຮມສະເຕສຳລັບຕ່າງປະເທດ 500 ບາດ ໂຮມສະເຕພູຜາດ່າງ 200,000. ເອີ ພູຜາດ່າງຈະມີໂຮມສະເຕ. ຮູບດາລາ ປ່ອຍກູໄປເນາະ. ໄປແຄມປິງ ແຄມປິງ 2 ວັນ 1 ຄືນ ສະເພາະຕັດສະວະພູຜາດ່າງ. ຕົວເຮົາຊິໄປມື້ອື່ນ. ເອົາທີ່ຖ່າຍແສງຊິເບິດລະ. ໄປຕາດສະວາ ອັນນີ້ກົບໄປແລ້ວເນາະທຸກຄົນ. ໄປຕາດສະວາພູຜາດ່າງ 8 ກິໂລ 8 ຫາ 10 ຊົ່ວໂມງມື້ອື່ນ. ບໍ່ ເອີ ໄປກັບ. ພຸ້ນ ຂອງເຮົາພຸ້ນ ຍ່າງມື້ໜຶ່ງກັບມື້ໜຶ່ງ ນອນຄືນໜຶ່ງ. ຕົວນີ້ຮູດທີ່ຄົນໄທມັກໄປ ເອີ 4 ວັນ 3 ຄືນ ຕົວນີ້ຄົນໄທມັກໄປ ຕາດສະວາ ພູຊ້າງ ພູຜາໄດ ພູຜາດ່າງ 35 ກິໂລຕົວນີ້. ແຕ່ມື້ອື່ນພວກເຮົາຈະໄປນອນພູຜາດ່າງເນາະ ໄລຍະທາງ 18 ກິໂລ. ເຮີ້ຍ ອັນນີ້ເຂົາໄປພຸ້ນ. ເອີ ເຂົາໄປອັນນີ້ ມື້ໄປພີ້ 8 ກິໂລ ນີ້ ໄປພູຜາດ່າງ 8 ກິໂລ. ຕົວນີ້ເຮົາຊິໄປມື້ອື່ນ 8 ກິໂລ ອີຊີເນາະ ຖືວ່າລະອຽດເດ້. ພວກເຮົາມາກັນສີ່ຄົນເນາະທຸກຄົນ ກະຕ້ອງໄກຄົນໜຶ່ງ ລູກທິບຫ້າຄົນຕໍ່ໄກໜຶ່ງຄົນ ເວົ້າງ່າຍໆ ປະມານນັ້ນເດ້. ຄ່າໄກໄປພູ ຄ່າໄກ 600,000 ເນາະ ແລ້ວກໍຈະແບກເຄື່ອງໃຫ້ 10 ໂລ ເຄື່ອງລວມພວກເຮົາ 10 ໂລ. ຖ້າຈ້າງລູກຫາບກະໂລປະມານ 30-40 ພັນຕໍ່ໂລ ສູງສຸດລູກຫາບຮັບແຕ່ 13 ກິໂລ ແຕ່ກົບຊິແບກເອງເນາະ. ພວກເຮົາມາກັນສີ່ຄົນ. ໃສ ປ່າກ້ວຍມໍລະນະຢູ່ໃສ? ໃນພຸ້ນຫວາ? ແມ່ນຄືວ່າປ່າກ້ວຍມໍລະນະ. ເອົ້າ ມັນຮ້ອນ ມັນຮ້ອນເດ້ ຄົນມັກ ມັນແປນຊິຫວາ? ຄົນມັກໄປຕາຍຢູ່ຫັ້ນ ແບບຂາອ່ອນ ຂາອ່ອນຢູ່ຫັ້ນ. ໂອ້ ວິວໂຄດດີ ໂຄດງາມ ງາມກວ່າວິວກັບຜູ້ສາວນີ້ແຫຼະ ຜູ້ສາວຄົນດຽວ ງາມຄົນດຽວ. ບໍ່ຄິດວ່າຊິມີຜູ້ດຽວມາເນາະ ຖືກຕົວະ ຖືກຕົວະມາ. ເດ້ ໝູ່ອ້າຍກັບຜູ້ສາວຄືກັນ. ເອົ້າ ແມ່ນຫວາ? ສາວສອງ. ບໍ່ແມ່ນບໍລີເດ້. ມີໝູ່ແລ້ວຊັ້ນ. ອ້າຍນັ່ງກິນເຫຼົ້າຢູ່ ໂອ້ ວິວໂຄດດີທຸກຄົນ ອາກາດດີເນາະ ນ້ຳຂຶ້ນເລີຍ ອັນນີ້ລົງລະ. ພູເກົ້ານາງກໍຢູ່ແຂວງວຽງຈັນທຸກຄົນ ຢູ່ໃກ້ໆບ້ານເກີດເລີຍ ຂີ່ໄປບ້ານເກີດປະມານຈັກນາທີໜຶ່ງນະ ບໍ່ຮອດອັນ 15 ນາທີດອກ ໄປບ້ານເກີດ. ແຕ່ວ່າໄລ່ຈາກອັນແຍກພຸ້ນເດ້ ແຍກທາງອັນທາງຫຼວງເນາະ ໄປບໍ່ໄກ. ກິນຊີ້ນດາດເຮົາບາດນີ້ ໂອ້ໂຫ ຄັກສຸດ ບັນຍາກາດດີ. ໄຟແຮງ ແຮງໂພດຫວາ? ຮ້ອນ. ເອົາ ຊີ້ນນີ້ເອົາລົງນີ້ພ້ອມເນາະ ໃຫ້ມັນນົວໜ້ອຍ. ບັນຍາກາດຄັກໆ ມີສາມຊັ້ນເນາະ. ອັນນີ້ແມ່ນຫຍັງວະ? ສັນຄໍ ສັນຄໍ ມີນົມ ອັນນີ້ເສືອຮ້ອງໄຫ້. ໂອ້ໂຫ. ມາ ບາດນີ້ກິນເຫຼົ້າເນາະ ກິນດາດ ໂຊຈູກັບເຫຼົ້າ. ເອົາ ໂຊຈູກັບເຫຼົ້າ ເຂົາເຮັດຈັ່ງໃດວະ? ເຫຼົ້າໂຊຈູ ຊິຫວາ? ເຈົ້າຢ່າສູ່ເຮັດໃຫ້ອ້າຍຮັກຂ້ອຍໃດ໋ ຫຸ່ນຢູ່ໃສລະ ຊິເຮັດຈັ່ງຊີ້ນະ ລະຖືກຫຼ່ຽມນີ້ດັງກອກ ຕະຫຼົກທຳມະຊາດເລີຍ. ມາ ໂຊຈູ ຈິບເບົາໆກັບປີ້ງ ອາກາດດີໆ ບໍ່ໜາວ ບໍ່ຮ້ອນ. ບໍ່ຢູ່ດີກວ່າໄປ. ບໍ່ກິນແຫຼະ. ອໍ ຄັກໆເລີຍເດ້. ລວກກະຄັກ ທຸກຄົນ ດາດເນາະ ດາດແນ່ ຈຸ່ມແນ່ ສົ່ງຄືນ ສົ່ງຄືນ ສົ່ງທຳມະຊາດເຂົາເຈົ້າ ເອົາລົງ ປິດໝໍ້ແລ້ວ ປິດໝໍ້ແລ້ວ ຂ້າມບົງຂ້າມເບື້ອງ. Cheers. ບໍ່ໄດ້ກິນເທື່ອ ຂໍໂທດ ອາດຈະເທື່ອ ມັນເຂົ້າກັນໄດ້ລະ ກິນປີ້ງກັບອັນນີ້ ເບິ່ງດູ ຄັກເລີຍ. ມາເກົາຫຼີແບບບໍ່ໄດ້ໃຊ້ວີຊາເລີຍ. ມັກແຮງໆ ແນວເຂົ້າກັນແລ້ວນະ ອຳລຳເລີຍໄດ໋. ຕອນນີ້ແຫຼະ ສູ້ພາບຫຼຸດມື້ວານ. ນີ້ໂຊຈູໝົດເນາະທຸກຄົນ ສີ່ແກ້ວ ປຶດດຽວ ອາກາດດີເດ້. ແມງແຄງຂິວອອກປາກ. ກິນໂຊຈູເນາະ ເຫຼົ້າຍີ່ປຸ່ນ ເອີຍ ເຫຼົ້າເກົາຫຼີ ບັນຍາກາດດີ. ອັນນີ້ເຫຼົ້າເດ້ນີ້ ແຕ່ເຮົາປົ່ນເນາະ ເຫຼົ້າຫຍັງ? ສົດໆເລີຍ. ເຫຼົ້າຫຍັງ? ເຫຼົ້າໂລຕັດເດ້ ຄັກໆເລີຍເດ້ນີ້ ເຫຼົ້າພູເກົ້ານາງເນາະ ຂົມປີດເລີຍ. ປົ່ນເປັບຊີ ປົ່ນເປັບຊີເອົາຊະເດ້ ມັນກິນງ່າຍແນ່ ບໍ່ມີໂຊດາເນາະ. ຄັນກິນເປັນຊັອດນີ້ ໂອ້ ຕາຍ ບໍ່ໄຫວເລີຍ. ຮະ? ດື່ມ ຕົວນ້ຳດື່ມເບິດສີ່ຕຸກເຄິ່ງ. ຈັກຄົນ? ເຈັດຄົນ. ສີ່ຕຸກເຄິ່ງ. ເອີ ກິນຢູ່ເທິງຫັ້ນແຫຼະ. ປໍ ຫົວດ່າງນີ້ແຫຼະ ພຽວຢ່າງດຽວເລີຍ. ໜັກ ໜັກ ໜັກ. ເອົານີ້ກ່ອນຊະ ມື້ອື່ນເຮົາຈະຍ່າງເນາະ ຍ່າງຈັກ ໂອ້ຍ ຍ່າງຈັກໂມງວະ? 7 ໂມງເຮົາເລີ່ມອອກຍ່າງກັນເລີຍ 7 ໂມງ. 6 ຊະ. 6 ມັນມືດ 6 ຍັງມືດ. ເອີ ເວົ້າ 6 ຊະ 6 ຕື່ນເດ້. 5 ນີ້ຕ້ອງຕື່ນລະ 5 ເຄິ່ງຕ້ອງຕື່ນ ກ່ອນນອນຕ້ອງຈັດເຄື່ອງໃຫ້ມັນພ້ອມຍ່າງແລ້ວ. ແມ່ນແຫຼະ ມາ ເອົາ ເບົາໆເນາະ ຊັອດໆ. ຂ້ອຍກິນບໍ່ໄດ້ຄັບ ເອົາໂລດ. ເດ້ ນີ້ເດ້ ໂຊຈູຍັງຢູ່ນີ້. ເອົາ ມາ Cheers. ມາ ໄອ້ໂຕະ. Cheers Cheers ມາ. ແມງແຄງ. ໂອ້ໂຫ ແມງແຄງ ກິນອັນແອັບເປິ້ນ ແອັບເປິ້ນຂຽວ ແອັບເປິ້ນຂຽວ ກິນແມງແຄງເລີຍ. ເອີ ຄືເນົ່າອີ່ຫຼີເລີຍ. ນີ້ມັນມັກເນາະ. ມາ ບັດນີ້ກິນໝາກໂມເນາະທຸກຄົນ ແວະຊື້ມາ ໂມເຫຼືອງ ສີເຫຼືອງ ສີເຫຼືອງ ມັນຫວານເລີຍ. ອັນນີ້ສີແດງ. ໂອເຄ ເອົາຂຶ້ນໄປເທິງເນາະ ຂຶ້ນ. ເຫຼົ້າໂຊຈູໝົດເນາະທຸກຄົນ ສີ່ແກ້ວ ກໍເຫຼົ້າຂາວຕໍ່ເດ້ ຕຸກໜຶ່ງ ກັບປົ່ນເປັບຊີ. ຕອນນີ້ມາແປງຕົວນີ້ກ່ອນ ຕົວນີ້ເອົາອອກບໍ່ໄດ້. ຫວານຈຽບເລີຍ. ແຊບເດ້. ເປັນຫຍັງ ຍ່າງເມື່ອຍໆນະ ມື້ອື່ນນະ ກິນນະ ໂອ້ ສຸດຍອດເລີຍ. ໃສ່ຂອງໂລລະ ບັນຍາກາດດີເນາະທຸກຄົນ. ຫ້ອງດຽວຂອງຂ້ອຍ ອີ່ພໍ່ໄປກັບຫຼານແລ້ວນະ ລາວບໍ່ຮູ້ໃສ່ນະ. ຄັກ ໆ ຊິປ່ຽນແບບຂອງແທ້ພຸ້ນລະ. ຕອນນີ້ອາກາດເຢັນເນາະ ໜາວເລີຍທຸກຄົນ ມີລົມອ່ອນໆ. ອັນນີ້ຈະເປັນນ້ຳງື່ມເນາະ ນ້ຳງື່ມເລີຍ ທະເລລາວ. ແຊບວ່ະ ໂມສີເຫຼືອງ. ບໍ່ອອກ ດຽວມັນລຸຍ. ກິນເຫຼົ້າຕໍ່ເນາະ. Good morning ເນາະທຸກຄົນ. ໂອ້ ມື້ຄືນນີ້ເມົາຂະໜາດ ນອນ ພາກັນນອນຕອນ 12 ໂມງພຸ້ນນະ. ອັນນີ້ເປັນວິວຕອນເຊົ້າເນາະທຸກຄົນ. ໂອ້ໂຫ ໂຄດງາມ. ຕອນນີ້ເປັນເວລາ 7 ໂມງປາຍ 13 ທຸກຄົນ. ອາກາດດີດີ ຄືມົວວະ. ເມື່ອຄືນນີ້ພາກັນນອນຢູ່ນີ້ເນາະ ລຽງກັນເລີຍ ລູກເຕ້ຍຕົກ ບໍ່ໄຫວເນາະ. ໂອ້ ກິນຫຼາຍໂພດ ແບບຂີ້ຄ້ານຍ່າງເລີຍບັດນີ້. ໄປໂລດ ພວກເຈົ້າໄປໂລດ ຊິນອນລະ. ລົມກັນວ່າຊິຍ່າງຕອນ 6 ໂມງ ເລດ 2 ຊົ່ວໂມງກ່ອນ. ໂອ້ ຄົນມານອນນີ້ສ່ວນຫຼາຍຊ້າກ່ອນນະ. ແມ່ນບໍ່? ແຕ່ລະກຸ່ມ ເມົາເຫຼົ້າເດ້ ຜູ້ໃດກະ. ແຕ່ລະກຸ່ມມານອນນີ້ບໍ່ມີເດ້ ຄົນໝູ່ສ່ວນຫຼາຍຄົນມາແຕ່ນອກ. ແຕ່ງເຂົ້າກິນໄດ້ບາດນີ້ ຜູ້ສາວຄົນດຽວ. ແມ່ນຫຍັງ? ຂົ້ວຜັກ ຂົ້ວຜັກໃສ່ຊີ້ນ. ເຫຼືອກິນມື້ວານນີ້ເດີ. ໃສ່ເຫັດກ່ອນ. ບັນຍາກາດດີ. ໄປເລາະຊື້ໄຂ່ກ່ອນເນາະ ກິນເຂົ້າສວຍ. ທາງນີ້ຕິ ແລ້ວກໍຂຶ້ນໄປພຸ້ນລະແວງ ທາງນີ້ກໍໄດ້. ນີ້ເນາະ ບ້ານພູເກົ້ານາງທຸກຄົນ ບ້ານການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ. Welcome to ພູເກົ້ານາງ Village, the community based tourism ເນຍ ໂຮມສະເຕ ເຮືອນພັກປະຊາຊົນ. ຖາມເຂົາ ຮ້ານຂາຍເຄື່ອງນະ. ມີເດ້ ຖາມນີ້ ຖາມອ້າຍນີ້. ເອີ ມີແລ້ວບໍ່? ຢາກຊື້ໄຂ່ນະ. ອໍ ຮ້ານຂາຍເຄື່ອງຢູ່ພຸ້ນນະ. ມາ ມາ ມານີ້. ໂດຍ. ອັນຢູ່ຮ້ານນັ້ນ. ນີ້ແມ່ນທຸກຄົນ ຜັກເນາະ ປູກ ຕ້ອງເອົາອັນນີ້ມາໃສ່ເດ້ ບໍ່ຊັ້ນໄກ່ມາກິນເບິດເນາະ. ຫອມລາບ ຫອມບົ່ວ ຄົນລະສາມກໍໄດ້. ຫອມປ້ອມ ຄັກເນາະ ໝູ່ບ້ານນີ້ ແຄມນ້ຳເລີຍ. ສ່ວນຫຼາຍຄົນກໍຂີ່ເຮືອ. ນີ້ມາຊື້ໄຂ່ເນາະ ຮ້ານຂາຍເຄື່ອງ. ໜ່ວຍເທົ່າໃດ? ເອົາບໍ່ ໄຂ່ນະ ໜ່ວຍເທົ່າໃດ? ໄຂ່ຫວາ? ໄຂ່ໜ່ວຍລະສາມ. ໜ່ວຍລະສາມ. ໂອ້ ມີຄົບເດ້ນີ້ເນາະ ຂະໜົມ. ໄຂ່ນີ້ໜ່ວຍສີ່ເດີ ນະ ໜ່ວຍສີ່. ມີຫຍັງຄົບເລີຍ. ຫາກັນນອນຕື່ນຕິ ບໍ? ເປັນເທົ່າໃດ? ເປັນ 60 ພັນ. ໂອເຄ ຂອບໃຈ. 60 ແຕະເທົ່າໃດວະໄຂ່? ແຕະ 70 ທີ່ບອກ ແຕ່ວ່າໄຂ່ໃນນີ້ໜ້າຈະແມ່ນ ແມ່ນແຫຼະ. ເລີ່ມຮ້ອນແລ້ວເດ້ນີ້ ເລີ່ມຮ້ອນແລ້ວເດ້ນີ້. ເບິ່ງແດດແໝ ລົມກັນວ່າຊິຍ່າງຕັ້ງແຕ່ມືດ ພາກັນເມົາ. ບັດນີ້ເມົາຄ້າງອີກ ຍ່າງອີກ ໂອ້ໂຫ ສຸດຍອດເລີຍ. ບັນຍາກາດດີເນາະ ມື້ວານກໍໃສ່ເອົາ ໃສ່ເອົາ ໂອ້ ຄັກ. ມາກິນເຂົ້າທຸກຄົນ ເບິ່ງບັນຍາກາດໂຄດດີ ແສງຕາເວັນສ່ອງນ້ຳໂຄດງາມເລີຍ. ເຂົ້າທີ່ແບບວິວດີເນາະ. ຂົ້ວຜັກ ເນື້ອທີ່ຫຼາຍ. ນີ້ສັ່ງກະເປົາກ່ອນບັດນີ້. ເລກອອກຍັງເພື່ອນ? ເລກຊິອອກ. ດຽວ ນອນເລີຍ. ນອນເລີຍອະ ກູໄປກ່ອນເດີ. ດຽວວະ 14. ຊາເລນຕົວເອງນະດຽວນີ້ນະ. ໄດ້ ໄດ້ 14. ເທົ່າໃດແລ້ວນີ້? ໃຈເພີ່ມໄດ້ບໍ່ ອ້າຍດຳ 2-3 ໂລນີ້. ນ້ຳມັນບໍ່ຕ້ອງເອົາໄປຫຼາຍ. ເປັນແບບເອງ. 12. ສອງ. ຕົວນັ້ນ 2 ໂລນະ ຕົວນີ້ຢູ່ກະເປົານະ 2 ໂລ ບໍ່ມີບ່ອນໃສ່ນະ. ມາ ກຽມເດີນທາງແລ້ວທຸກຄົນ. ພູຜາດ່າງ ພູຜາດ່າງ 8 ກິໂລເນາະ. ນັ່ງເຮືອໄປ ແລ້ວກໍຈຶ່ງເລີ່ມຍ່າງຢູ່. ເຮົາຊິໄປຕົວໃດອ້າຍ? ນີ້ຫວາ? ດັນຂຶ້ນໜ້າຜານີ້ແຫຼະ. ໂອ້ ດັນພຸ້ນເລີຍເນາະ. ເອີ ຂຶ້ນນັ້ນແຫຼະ. ໄປ ມາ ດີແຕ່ມີຫຼາຍກຸ່ມເນາະ. ກຸ່ມໜຶ່ງກໍໄປກ່ອນ 10 ປາຍຄົນ ເຮົາກຸ່ມສອງ ແລ້ວກໍຍັງມີກຸ່ມສາມອີກ. ໄປ ຕອນນີ້ກະເວລາ 9 ໂມງປາຍ 8 ທຸກຄົນ. ນີ້ເຮືອອອກແລ້ວ ໄປບາດນີ້. ຂີ່ເຮືອມາແປັບດຽວ. ໄປ ໄປ ໄປ. ເລີ່ມຍ່າງ. ຈັບໄວ້ຢູ່ ຕົງໄປ. ກ່ອນຊິຍ່າງປ່າທຸກຄັ້ງຕ້ອງເຕີມຫວານ ຊັອກໂກແລັດ. ໄປ ເລີ່ມຍ່າງ. ຕອນນີ້ກົບຈັບລະ ກົບມອງໄປ ເລີ່ມຍ່າງ. ມາເບິ່ງວ່າຊິໃຊ້ເວລາເທົ່າໃດທຸກຄົນ. 9 ໂມງປາຍ 20 ໄລ່ເປັນ 9 ໂມງເຄິ່ງ ມັນຈຶ່ງຈື່ງ່າຍ. ໄປ. ໂອ້ ເຮົາຈະຂຶ້ນ ຈະເລີ່ມຂຶ້ນຢູ່ໃສບຸ? ຢູ່ທາງໜ້າເນາະ. ດຽວຖ້າຖາມໄກທຸກຄົນ. ກົບກໍບໍ່ເຄີຍໄປຈັກເທື່ອ ພູຜາດ່າງ. ໄປ ຍ່າງມາປະມານເກືອບ 20 ນາທີທຸກຄົນ ຮອດແຍກນີ້ ເປັນຕາຊາວາ ພູຜາດ່າງ. ເຮົາຄິດວ່າພູຜາດ່າງຊັ້ນນະ. ພະ ໂອ້ ມີພະຢູ່ເທິງ. ຈາກຈຸດແຄມປິງໄປມ່ອງພະໄກບໍ່ອ້າຍ? ຊົ່ວໂມງໜຶ່ງ. ໂອເຄ. ອໍ 3 ຊົ່ວໂມງ ໄປກັບລວມຖ່າຍຮູບ. ວ່າໄປໂຕເປົ່າງ່າຍຢູ່. ໃຫ້ປ່າກ້ວຍມໍລະນະຢູ່ພຸ້ນເດ້ເນາະ. ເຂົາຕັ້ງຊື່ໃຫ້ມໍລະນະເລີຍເດ້ ເພາະມັນໂຫດເດ້. ປ່າໂຕນີ້ຫຼາຍຄົນວ່າ 10 ຄະແນນພຸ້ນເດ້ນີ້ ຄວາມຍາກນີ້. ຕອນນີ້ມັນຍັງຮົ່ມຢູ່ທຸກຄົນ ແຕ່ຕໍ່ໄປມັນຈະດັນເນີນ ແລ້ວມັນຈະບໍ່ມີຮົ່ມໄມ້ຊີ້ເລີຍ ແລ້ວກະແດດຮ້ອນອີກ ໂຊເຮົາໄປຮອດ. ຈັກຊົ່ວໂມງເນາະມື້ນີ້? ຊິວໆ ຄ່ອຍໆໄປ. ອັນນີ້ຫາສະຕາດໄດ້ນີ້ທຸກຄົນ ຍ່າງມາໄດ້ 31 ນາທີ ອັນນີ້ຍັງບໍ່ຊັນເນາະ ຍັງບໍ່ຊັນເທື່ອເພິ່ນວ່າ. ຫຼຽວໄປເບິ່ງນີ້ກະເຕີບໜຶ່ງພຸ້ນໃດ໋ນີ້. ຢ່າຫຼຽວຕົວະ. ເມົາຄ້າງຢູ່. ຍ່າງມາໄດ້ຊົ່ວໂມງໜຶ່ງ ຮອດນີ້ ໂອ້ຍ ແຕ່ວ່າຮ້ອນແຮງເນາະ. ຍ່າງມາໄດ້ຊົ່ວໂມງເຄິ່ງ ຂຶ້ນມາເລື້ອຍໆເລີຍເດ້ນີ້ ຂຶ້ນມາເລື້ອຍໆ ຊັນເນາະ. ພັດລົມກໍເປີດຢູ່ ບໍ່ມີພັດລົມແລ້ວຕາຍ ຮ້ອນ. ດີແຕ່ວ່າຮົ່ມເນາະ ຖືວ່າຍ່າງສະບາຍ ຂຶ້ນມາເລື້ອຍໆ ທາງ ແຕ່ກໍບໍ່ເມື່ອຍດອກ ມີຜູ້ສາວເນາະ ຍ່າງຂ້າງໆ ປະຄົບເລີຍເດ້. ຮອດຕົ້ນໄມ້ໃຫຍ່ຕອນຊົ່ວໂມງເຄິ່ງທຸກຄົນ ຊົ່ວໂມງ 40. ຕອນນີ້ໄດ້ 2.6 ວ່າ 2.65 ມັນກໍບໍ່ຊ້ຳກັນ. ຊົ່ວໂມງ 45 ນະ ຮອດນີ້ທຸກຄົນ ຮອດຈຸດນີ້ ອີຊີນະ ງ່າຍໆນະ ແຕ່ທາງໜ້າບໍ່ຮູ້ເນາະ. ສຳລັບຕົວນີ້ກົບໃຫ້ແຕ່ 7 ຕົວນີ້ຂຶ້ນມາ ອັນນີ້ກຸ່ມໜຶ່ງ ໄດ້ນັ່ງຖ້າເຂົາເຈົ້າເດ້ນີ້. ຖ້າໝູ່ກ່ອນເນາະທຸກຄົນ. ຍັງອີກໄກບໍ່? ອໍ ອັນນີ້ເຄິ່ງທາງ. ບັດນີ້ເລີ່ມດັນເລີຍແມ່ນບໍ່? ແມ່ນບໍ່? ອັນເມື່ອກີ້ນີ້ຈັກຄະແນນເມື່ອກີ້ນີ້? ຖືວ່າບໍ່ຊັນເລີຍແມ່ນບໍ່ເມື່ອກີ້ນີ້? ທຳມະດາ. ຕົວນີ້ເລີ່ມຊັນເລີຍແມ່ນບໍ່? ເຄິ່ງທາງ. ອີກປະມານຈັກຊົ່ວໂມງ? ຄັນຄ່ອຍໆໄປຈັ່ງຊີ້ 2 ຊົ່ວໂມງປາຍ. 2 ຊົ່ວໂມງປາຍ. ຕອນນີ້ 11 12 1 ເນາະ ປະມານ 1 ໂມງ 1 ໂມງ 2 ໂມງນີ້ແຫຼະ. ຄ່ອຍໄປເອົາ ປະມານ 2 ໂມງ. ໄປບໍ່ໄດ້ໄວ ໄປບໍ່ໄວ ມັນຊັນເດ້. ຊັນກວ່າຕົວນີ້. ອໍ ຂະໜາດຕົວນີ້ຍັງບໍ່ຊັນແມ່ນບໍ່ນີ້? ອັນນີ້ແຮງຊັນ. ໄປຖ້າເບິ່ງເນາະ ຊິເປັນຈັ່ງໃດ. ດຽວເຮົາຖ້າພວກນັ້ນກ່ອນ ເມົາຄ້າງແດ່ເນາະ. ຕົວນີ້ສ່ວງແຫຼະ ໄຄແດ່. ສະພາບຄົນເມົາຄ້າງເນາະ. ໂອ້ ມື້ວານນີ້ຄຶກຄັກເດ້ ເພິ່ນຍົກເອົາ ຍົກເອົາ. ບໍ່ນ້ອຍໜ້າ ບໍ່ໄດ້. ຍັງອີກຄົນໜຶ່ງເນາະ ບໍ່ມາປານນີ້. ກິນເຂົ້າກ່ອນບາດນີ້. ມາກິນເຂົ້າບາດນີ້ ຕັ້ງຖ້າເດ້. ໂອ້ ມີແຈ່ວອີກ. ຈ້ຳແລ້ວ ຈ້ຳກ່ອນ ຟ້າວ ຈ້ຳກ່ອນ. ຮະ? ຈ້ຳກ່ອນ. ຈ້ຳແລ້ວແມ? ໃຫ້ອ້າຍເພິ່ນ ເຂົ້າ. ສຸດຍອດ. ພໍ ຂອບໃຈ. ປົກກະຕິຕ້ອງໃຫ້ລາວໄດ້ກິນຂອງເຮົາ. ແມ່ນ. ກະເປົາກໍໃຫ້ລາວເລີຍສອງໜ່ວຍນີ້ ໜ່ວຍຜູ້ນີ້ຄົນໜຶ່ງນີ້. ໂອ້ ລົງໄປນີ້ຕ້ອງໄດ້ໃຫ້ເພີ່ມ. ອັນນີ້ຄົນໜຶ່ງ ລາວຊ່ອຍປານນີ້. ບໍ່ເປັນຫຍັງ ທຸກຄົນເປັນແຂກອັນນີ້ແລ້ວ. ຫຍັງກໍໄດ້ຊອຍໆກັນໄປຊັ້ນແຫຼະ. ເຊື່ອບໍ່? ຖ້າລາວບໍ່ແບກມາ ອ້າຍຍັງບໍ່ຮອດເລີຍ. ອ້າຍຈະນອນງົນນັ້ນເລີຍນະ. ຕົວໃຫຍ່ ຕົວລຸ່ມໆພຸ້ນນະ. ຕົວຂ້ອຍຖ້າເຈົ້ານະ. ຕົວຫ້ວຍທຳອິດນັ້ນແຫຼະ. 30 ນາທີແລ້ວນະ. ອັນນີ້ຫ້ວຍທີສອງແມ່ນບໍ່? ແມ່ນແຫຼະ. ຫຼັງຈາກນີ້ ອີກຫ້ວຍໜຶ່ງແລ້ວກໍຄ່ອຍແມ່ນ ແມ່ນບໍ່? ຫຼັງຈາກນີ້ນີ້ຂຶ້ນໄປພຸ້ນແຫຼະ ກາຍໜ້າຜາຕົວນີ້ ກາຍໜ້າຜາຕົວນີ້ ມັນຈະມີຫ້ວຍອີກຫ້ວຍໜຶ່ງ. ມີອີກຫ້ວຍໜຶ່ງ. ກາຍນັ້ນໄປຈະເປັນຄັງງົວຄັງອັນນ່າ ສັດເຂົາຫັ້ນ ມັນມີທາງແຍກຫຼາຍ. ຄັນຊຸມນ້ອງຂຶ້ນໄປ ຢາກໃຫ້ໄປຖ້າຢູ່ຫັ້ນ ແຕ່ຫຼັງຈາກນັ້ນໄປກໍບໍ່ໄກ ກໍຮອດຕູບແລ້ວ. ອັນໃດ ອັນໃດ ຢາກເຫັນສະພາບນອນເມື່ອກີ້ເດ້ ກົບຊີ້ນະ. ກູຖືກບໍ່ວະ ກູຖືກບໍ່ວະ ວ່າຊັ້ນ. ເມື່ອກີ້ກູຖາມລາວ ມີປະກູເສີຍ ຈັງຫວະກູແຮງໝົດລະ ປະກູເສີຍ. ເອົາຫັ້ນລະເດ້ຕອນນີ້. ອັນນັ້ນຂອງນ້ອງນະ. ຂົນລຸກຫຼາຍເນາະ ຂົນລຸກເນາະ. ມື້ອື່ນຈັ່ງກິນກໍໄດ້. ຂົນລຸກຫຼາຍ. ເຂົາຍິງກັນນົກເປົ້າຫວາ? ເຂົາເຈົ້າມາ ແມ່ນບໍ່? ຂົນນົກເປົ້າແມ່ນບໍ່? ແມ່ນແຫຼະ. ນົກປ່ຽວຫັ້ນ. ນົກຫຼື ມັນມີອັນນ່າ ມີບໍ່ແມ່ນເສືອກິນນະ ນົກເຮັດ ຄົນຍັງວ່າຍິງ. ບໍ່ມີດອກ ຢູ່ນີ້ນີ້ນະ ຢູ່ລຸ່ມຫັ້ນ ອັນນ່າ ເສືອ ໂຕເສືອແມວ. ມີຮອຍເສືອແມວ ມັນລົງໄປລະຊີ້ເບິ່ງ. ເສືອແມວອີກ. ຢູ່ອັນນ່າ ທາງເຮົາເລີ່ມຂຶ້ນ ເພາະວ່າຂີ້ມັນເປັນສີເທົາ ມັນເຫັນຂົນ ຂ້ອຍກໍເລີຍຖາມເຈົ້າວ່າ ໂຕນີ້ແມວ ຫຼືວ່າໂຕເຫງັນ ເຈົ້າມາຍິງໂຕນີ້ ເສືອແມວ ເສືອແມວ. ເສືອແມວ. ເຫງັນຂີ້ເປັນອີກແບບໜຶ່ງ. ສ່ຳໃດເສືອແມວ? ກິນສັດ ເສືອແມວ ໂຕແມວແຫຼະ. ເສືອແມວໃຫຍ່ກວ່າແມວໜ້ອຍໜຶ່ງ. ຄັນໂຕໃຫຍ່ກໍໃຫຍ່ກວ່າໜ້ອຍໜຶ່ງ. ເຫັນບໍ່? ປະມານ ບໍ່ສ່ຳໂຕໝາ. ອໍ ມັນລ່າແຕ່ກາງຄືນ. ບໍ່ສ່ຳໂຕໝາ. ໝາປະມານ 4-5 ເດືອນນີ້ນະ. ອໍ ເມົາ ເມົາ ເມົາໂລດແຫຼະ. ໂອ້ຍ ບໍ່ມີທາງດອກ. ບໍ່ໄດ້ຍິນສຽງຄົນປາກສຽງລີ້. ມັນຢ້ານ ມັນຢ້ານຄົນ. ມັນໂຕ ເທົ່າ ນອນຢູ່ງົນຫີນ. ມັນໂຕເທົ່າແມວເປົ່ານີ້ນະ. ກິນເລີຍເດ້ ກິນເລີຍເດ້. ເອົາເລີຍເດ້ ອ້າຍ ພວກເຮົາກິນໄຂ່ໄດ້ ອັນນີ້ອາຫານອ້າຍເອົາ ຢາກກິນແຈ່ວນຳ. ອ້າຍກິນບໍ່ອີ່ມ ນ້ອງກິນນຳບໍ່ອີ່ມ. ປານ້ຳງື່ມທີ່ລະຂ້ອຍນະ. ຍ່າງຊິວໆເນາະທຸກຄົນ ກິນເຂົ້າແລ້ວກໍນອນພັກກ່ອນ. ຕອນນີ້ 12 ໂມງເຄິ່ງ ພັກດົນເຕີບເດ້ນີ້ ພັກຊົ່ວໂມງກວ່າພຸ້ນເດ້ນີ້. ຍ່າງພໍດີກຳລັງຊິ 3 ກິໂລ. ສັ່ນເລີຍທຸກຄົນ ສັ່ນຈັ່ງຊີ້ເລີຍ ຊີ້ເລີຍ ຊີ້ເລີຍ ເກືອບ 90 ອົງສາເດ້ນີ້. ເບິ່ງຢູ່ກ້ອງນີ້ຄືບໍ່ສັ່ນເນາະ ອັນນີ້ມັນສັ່ນເປັນຈັ່ງຊີ້ເລີຍ. ນີ້ ຍ່າງຂຶ້ນມາເລື້ອຍໆເລີຍທຸກຄົນ ດັນໆ ເຫັນໜ້າຜາແລ້ວເນາະທຸກຄົນ ຂຶ້ນໄປເລື້ອຍໆເລີຍ. ຕອນນີ້ຜ່ານມາ 3 ກິໂລກັບ 500 ແມັດ. ລວມເວລາທັງໝົດເນາະ 3 ຊົ່ວໂມງກັບ 44 ນາທີ ລວມພັກໄປຊົ່ວໂມງໜຶ່ງ. ວັນນີ້ກົບກໍຊິດັນເລີຍເນາະ ບໍ່ຖາມໝູ່ເລີຍບັດນີ້ ດັນໄປເລີຍ ພັກກ່ອນ ພັກກ່ອນ. ດີແຕ່ມີພັດລົມເນາະ ພັດລົມເປີດໃສ່ ໄຂໄປ. ໂອ້ ດັນຂຶ້ນມາເລື້ອຍໆເລີຍທຸກຄົນ. ພຸ້ນ ໄປເດ້ພຸ້ນ. ຕອນນີ້ເຮົາຍອດຢູ່ເທິງເນາະ ໄຕ່ອ້ອມໆນີ້ຂຶ້ນໄປ ໄປພຸ້ນ ໜ້າຜາ ຍອດເລີຍ ໃກ້ລະ. ຕອນນີ້ທັງໝົດ 3.6 ກິໂລ ລວມໄປ 4 ຊົ່ວໂມງ. ຄວາມຊັນຕອນນີ້ເນາະ ເລີ່ມຂຶ້ນມາເລີຍທຸກຄົນ 982 ເພາະວ່າພູເຂົາຄວາຍນີ້ຈະ 1000 ອັບເນາະ. ເຮົາເລີ່ມຍ່າງມາຕັ້ງແຕ່ເທົ່າໃດ ຄວາມຊັນ 400 ກວ່າພຸ້ນຕິບໍ ບໍ່ຈື່ເນາະ. ໄປພຸ້ນນະ ເສັ້ນທາງຍ່າງ ຍ່າງມາບຶດດຽວຮອດຫ້ວຍສຸດທ້າຍທຸກຄົນ. ບໍ່ຮູ້ວ່າຫ້ວຍສຸດທ້າຍຫຼືບໍ່ ໜ້າຈະຫ້ວຍສຸດທ້າຍ. ໃກ້ຊິຂຶ້ນແລ້ວເດ້ ໃກ້ຊິຂຶ້ນແລ້ວເດ້ນີ້ ເດ້ ໜ້າຜາ. ນ້ຳເຢັນໆເລີຍ. ອໍ ຊິຮອດແລ້ວທຸກຄົນ ຮອດແລ້ວ ເປັນພື້ນພຽງແລ້ວ. Yes ມີແຕ່ວ່າແດດມັນອ່ອນທຸກຄົນ ບໍ່ມີແດດແລ້ວ. ໂອ້ ຄັນແດດນີ້ ຢາກວ່າເລີຍ. ເຈີເຈົ້າຖິ່ນແລ້ວທຸກຄົນ. ອັນນີ້ແຫຼະເນາະ ພູເຂົາຄວາຍ ເຂົາຄວາຍອີ່ຫຼີເດ້ນີ້ ພຸ້ນ. ອັນນັ້ນພູອີ່ຫຍັງວະ? ຢ້ານແນ່ນ ຢ້ານ ພູອີ່ຫຍັງວະ? ອັນນີ້ມັນເປັນພື້ນພຽງແລ້ວເນາະ ໂລ່ງແລ້ວ ມັນໄປຕັນຢູ່ພຸ້ນ. ນີ້ທຸກຄົນ ຜາໄດຢູ່ພຸ້ນ. ຕອນນັ້ນກົບຂຶ້ນຝັ່ງພຸ້ນເນາະ ອັນນີ້ເຮົາມາຝັ່ງນີ້ ຜາໄດ ຕີນພູຊ້າງຢູ່ຫັ້ນ ເຫັນບໍ່? ຕີນພູຊ້າງ. ອັນນີ້ແມ່ນ ອັນນີ້ໜ້າຈະພູຊ້າງຝັ່ງນີ້ ອັນນີ້ຜາດ່າງລະ ເຮົາຊິຂຶ້ນນີ້ ຂຶ້ນນີ້ເລີຍ ຍ່າງໄປຝັ່ງນີ້ ຊຶບໆ ໜ້າຈະດັນລະແວກນີ້ແຫຼະ ຂຶ້ນໄປພຸ້ນ. ໄປ ຕອນນີ້ເວລານີ້ 2 ໂມງທຸກຄົນ ຜ່ານມາ 4 ຊົ່ວໂມງ 42 ຍ່າງມາໄດ້ 4.7 ກິໂລ. ຄວາມຊັນຕອນນີ້ແມ່ນ 1131 ທຸກຄົນ. ຂຶ້ນແລ້ວເນາະ ຕໍ່ໄປກໍຄືຊິບໍ່ມີຮົ່ມແລ້ວໄດ໋ບັດນີ້ ຊິດັນກາງແດດໄປເລີຍໄດ໋ນີ້. ເຮົາຈະໄປຍອດນະທຸກຄົນ. ບັດນີ້ກໍເລີ່ມໄປທາງນີ້ ລົງໄປແລ້ວກໍຂຶ້ນພຸ້ນ ເຫັນຮອຍຕີນຢູ່ພຸ້ນ ຂຶ້ນພຸ້ນ. ໂອ້ໂຫ ເອົາເລື່ອງ. ໄປຕໍ່. ທຸກຄົນ ຕອນນີ້ 2 ໂມງເຄິ່ງ ມີຄວາມສູງ 1200 ເນາະ. ເຫັນວິວລະ 5 ຊົ່ວໂມງ 5 ກິໂລ. ບໍ່ຮູ້ແຫຼະ ບໍ່ຮູ້. ຮອດແລ້ວບາດນີ້. ເອົ້າ ຄືວ່າເທິງພຸ້ນ ຜາໃດ ຍັງຄືຕິ ຜາດ່າງ ຮອດແລ້ວ. ອັນນີ້ອ້າຍໆເພິ່ນ ສະບາຍດີ ສະບາຍດີ. ອີຊີນ ສະບາຍດີ. ເອົ້າ ຄືວ່າເທິງ ບໍ່ແມ່ນເທິງຫວາ? ນີ້ຮອດແລ້ວທຸກຄົນເອີ ໂຮມສະເຕຢູ່ນີ້. ຄິດວ່າຂຶ້ນໄປເທິງ ແຕ່ວ່າເທິງເປັນພູຜາດ່າງເນາະ. ພຸ້ນ ຍອດເລີຍທຸກຄົນ. ຂໍເອົາອັນນີ້ຊີ້ເນາະ ຍອດນີ້ ພະຢູ່ເທິງ. ຜາໃດອີກອະ? ເດ້ ຜາໃດ? ອໍ ມ່ອນຈອງພຸ້ນ ພຸ້ນອີກ ບໍ່ເຫັນ. ຢູ່ອີກຟາກຂອງຜາໃດອະ? ແມ່ນ ເພາະວ່າມັນບັງເດ້. ໄປ ເຮົາໄປນອນຕູບພຸ້ນເນາະ. ອັນນີ້ອ້າຍຄົນໄທເຕັມເລີຍ. ມັນພັດບໍ່ໄດ້ເລີຍເດ້ນີ້ ເຂົາ ສະຫຼຸບງ່າຍໆທຸກຄົນ ຍ່າງມາ 5 ຊົ່ວໂມງປາຍ ປາຍ 14 ເນາະ ພັກຊົ່ວໂມງໜຶ່ງເດ້. ຍ່າງ ຄັນແບບຍ່າງບໍ່ພັກເລີຍກະ 4 ຊົ່ວໂມງປາຍ 4 ຊົ່ວໂມງປາຍ 15. ອັນນີ້ແບບຍ່າງຊ້າເດ້ນີ້. ຄວາມສູງຕອນນີ້ 1200 ລະນີ້ ແຕ່ຜາໃດ 1400 ທຸກຄົນ ຂຶ້ນໄປອີກ 200. ໂອ້ ຢາກຂຶ້ນພູຜາດ່າງເລີຍ. ຕອນນີ້ແມ່ນ 2 ໂມງເນາະ ເກືອບ 3 ໂມງທຸກຄົນ. ໄປ ເຮົານອນໂຮມສະເຕ ເຕັນກໍເອົາມາຢູ່ແຫຼະ ບາງທີກໍຢາກນອນຢູ່ນີ້ ໂຮມສະເຕ. Welcome to ອີ່ຫຍັງ ຫົງລ້ຽວໂຮມສະເຕ. ຍິນດີຕ້ອນຮັບສູ່ບ້ານອົງລ້ຽວ. ຫ້າມເຂົ້າຕູບສອງຫຼັງກ່ອນໄດ້ຮັບອະນຸຍາດ. ໃຫ້ໃຊ້ເຮືອນຄົວ ໃຊ້ແລ້ວອະນາໄມແດ່. ສາມ ມອດໄຟທຸກຄັ້ງກ່ອນອອກໄປ. Welcome to ອົງລ້ຽວ ຍິນດີບໍລິການ Homestay on ພູຜາດ່າງວິວ. ນີ້ທຸກຄົນ ປະມານນີ້. ອັນນີ້ເປັນເຮືອນຄົວເນາະ. ຂຶ້ນໄປໝ່ອງອັນຄູບາມັກໄປເທິງສຸດ. ຂຶ້ນໄປຈະມີພະພຸດທະຮູບອີ່ຫຍັງຢູ່ຫຼາຍເລີຍ. ຫິວເຂົ້າແລ້ວບາດນີ້. ອາກາດຮ້ອນ ມີສອງຕູບ. ເປັນຈັ່ງໃດຜູ້ປະສົບໄພ? ເຈັບ. ເຮັດທ່າໃດເນາະ? ໂອ້ຍ ຢ່າຈົ່ມ. I'm missing you ຂ້ອຍຄິດຮອດເຈົ້າ. ອັນນີ້ເປັນວິວທຸກຄົນ ຖ້າເບິ່ງຕອນຕາເວັນຕົກດິນພຸ້ນແຫຼະ ມັນຈະ ໂອ້ຍ ເບິ່ງຕາເວັນຕົກດິນ ໂອ້ຍ ມັນຈະແບບ amazing ມັນຈະແບບແດງໝົດຕອນແສງສີທອງເນາະ. ມາຮອດນີ້ກະເຊົາເມື່ອຍ ຮອດແລ້ວ ຮູ້ສຶກວ່າໂຄດ easy ເລີຍ ຜາດ່າງ. ອັນນີ້ຕູບໜຶ່ງນອນໄດ້ເຈັດຄົນພຸ້ນໃດ໋ນີ້ ໄກວ່າ. ແມ່ນ. ພວກເຮົາມາກັນສີ່ຄົນ ຕູບດຽວພໍ. ນີ້ນອນຢູ່ນີ້ ບາງທີກົບກໍຊິນອນເຕັນນະນີ້ນະ ແຕ່ອັນນີ້ມັນກໍລົມບໍ່ພັດ ກວ້າງຢູ່ນີ້ ນອນຢູ່ນີ້. ບໍ່ຢາກຟັງສຽງກົນຄົນອື່ນຫັ້ນນະ ບໍ່ແມ່ນຫຍັງ. ເມື່ອຄືນນັ້ນນ້ອງກົນບໍ່ວະ? ອ້າຍ ຫຶ? ອ້າຍຕົງ ອ້າຍຕົງກົນບັກຢ່າງດັງໜຶ່ງ ອ້າຍນ້ອຍກໍກົນບັກຢ່າງດັງ. ນ້ອງນອນບໍ່ຫຼັບຍ້ອນອັນ ເຮືອ ສຽງເຮືອ ເອີ ສຽງເຮືອມັນເຄາະ ນ້ອງນອນບໍ່ຫຼັບເລີຍ. ເຂົາເຈົ້າຕຳບັກຫຸ່ງຢູ່ພຸ້ນນະ ກິນຕຳກ່ອນເອົາ. ໂອ້ໂຫ ອັນນີ້ເຮືອນຄົວ. ເອີ ໂອ້ ຕຳບັກຫຸ່ງ ປາທີ່ໂຕມີເຂົ້າອີກ ມາ ໂອ້ ມີປາແດກອີກ ປາແດກຕອນໆເລີຍ ຄອນອີກມາ. ແຊບເວີຍ. ເອົາ ມີປາອີກ. ປາແຫ້ງ ປາ. ມາແມ່ ມາເດີ. ປາ ແກະໃສ່ໄມ້ຖູເລີຍ. ນີ້ໄມ້ຖູ ໄມ້ຖູ ເດ້ ໄມ້ຖູນະ ໄມ້ຖູ ງົງແມ່ນບໍ່? ເອົານີ້ແຫຼະ ໄມ້ຖູ. ແຊບເວີຍ. ຫັ້ນແຫຼະ ໃສ່ແຈ່ວຕູດຢ່າງດຽວເນາະເຮົາເນາະ. ປາ ຕ້ອງມີ ຄືຊິຈາງຢູ່. ອັນນີ້ຕ້ອງມີຂອງນ້ອງ ແມ່ນຍັງຫ້າ ມື້ອື່ນເຊົ້າ ໄມ້ຖູຢູ່ພຸ້ນຫວາ? ຍາກບໍ່? ໄມ້ຖູຢູ່ພຸ້ນນະ. ຍາກບໍ່? ເຕັມ 10 ໃຫ້ເທົ່າໃດ? ເຕັມ 10 ໃຫ້ 100. 200 ເລີຍ. ມືໃໝ່ເດີນໄດ້ວ່າຊັ້ນ. ນ້ອງອັນມືໃໝ່. ຊີ້ນຫວາ? ຊີ້ນຫຍັງອີກເຂົາຊິໄປເອົາ? ກູໂຄດສັ່ນ. ເຈົ້າຊີ້ນຊິເອົາຢູ່ຫວາ? ມັນມີແຈ່ວຄຸນນັດ. ໃສ່ຫຍັງນີ້? ເອົາແຕ່ໄມ້ຖູຫວາ? ໄມ້ຖູບ່ວງ. ຕ້ອງມີ. ເອົານັ້ນພ້ອມເດີ. ເອົາຫຍັງກະ ມາ ມາ ກິນເຂົ້າໜຽວ. ອໍ ບັກຫຸ່ງປ່ານີ້ ໄກ່ ໄກ່ອັນນັ້ນເອົາ. ທຳອິດສູ່ເຂົາເຫັນແລ້ວ ສູ່ເຂົາວ່າຊິລັກເອົາ. ເຂົ້າໜຽວ ອັນໃດລັກເອົາ? ມັນມີສອງໜ່ວຍ. ເອີ ຫັ້ນແຫຼະ. ແລ້ວໄກ່ ມັນກິນບໍ່ແມ່ນ. ເອີ ເດ້ ມັນມີຖົງ ມີໂຟມ. ໂອ້ ທາງນີ້ກໍຫາກະຮອດເນາະ ລອດຕາຍມາ ກະເປົາມາກ່ອນ. ມາ ກິນຕົ້ມໝີ່ອັນນີ້. ສຸກຢູ່ຕິເນາະ? ສຸກ. ກະເປົາຮອດກ່ອນຄົນ. ສຸກຢູ່. ຕັ້ງໃຈເອົາໄຂ່ມາໃສ່ຕົ້ມໝີ່ນີ້ແຫຼະ. ສຸກ. ຕົ້ມ ມີໝໍ້ຕົ້ມແລ້ວສຳບາຍນະ. ເອົາໄວ້ໂຕ ເອົານ້ຳດື່ມມາ. ເອົາອັນນີ້ໃຫ້ນ້ອງເບິດເລີຍ. ອັດ. ເຮົາຕ້ອງໄດ້ຕົ້ມເທື່ອລະໝໍ້. ແມ່ນ ມີທັອບປິງອີກ. ທີ່ຈິງຈະເອົາມາແກ້ມເຫຼົ້າຕິ? ບໍ່ ເອົາມາກິນຫຼິ້ນນີ້ນະ. ບໍ່ມີເຫຼົ້າເດ້ ເຮົາຕ້ອງໄປເລາະຕູດເຫຼົ້າກຸ່ມອື່ນນະ. ມີຫຼາຍກຸ່ມເດ້ ກຸ່ມຄົນໄທ ກຸ່ມນ້ອງນີ້ ຄົນໄທເຂົາມາແຕ່ມື້ໃດວະ? ອ້າຍຢູ່ນີ້ ສີ່ມື້ ມື້ອື່ນເຂົາຈະລົງ. ບັດນີ້ມາກາງເຕັນເນາະທຸກຄົນ. ໂອ້ ວິວຄັກເວີຍ ວິວນີ້ເລີຍ. ຕາເວັນກຳລັງຊິຕົກເນາະ ກາງເຕັນກ່ອນທຸກຄົນ. ນີ້ເລີຍ ຕາເວັນຂຶ້ນຝັ່ງນີ້ ຝັ່ງນີ້ ເຮົາກໍເລີຍຊິກາງຝັ່ງນີ້. ສວຍເລີຍ ເຫັນໄໝທຸກຄົນ? ກາງເຕັນຮຽບຮ້ອຍທຸກຄົນ ແສງໂຄດງາມ ກັບຕາເປົ່າໂຄດງາມເລີຍ. ແຕ່ວິວຕົວນີ້ກໍຈະເຫັນເກາະຊັດຂຶ້ນທຸກຄົນ. ແຕ່ສ່ວນໂຕກົບ the best ຄືມ່ອນຈອງ ຢູ່ຜາໄດ ງາມກ່ອນໝູ່ເລີຍ. ກາງເຕັນຮຽບຮ້ອຍເນາະ ແຜ່ນຫ້ອງນອນ ໝອນ. ເນາະ. ໂຄດດີວ່າ. ວ້າວ ໂຮມສະເຕມີຕູບຈັ່ງຊີ້ ຈັກໜ່ອຍອາບນ້ຳນະທຸກຄົນ. ໂຄດງາມເລີຍ. ຢູ່ອັນນັ້ນມຶງ ເຕັນມຶງ ເຕັນກູຕິ. ເອີ ໂຄດງາມ. ມາຫາຕົວບ່ອນ ດຽວອ້າຍຊິຊອຍນີ້ກ່ອນ. ງາມ ງາມກວ່ານີ້. ມຶງຮູ້ບໍ່ວ່າແມ່ນຫຍັງ? ງາມກວ່າວິວ. ຜູ້ສາວນັ່ງຢູ່ນີ້. ນ້ອງງົງຢູ່ ນ້ອງງົງວ່າອີ່ຫຍັງວະ. ມຶງໃຄເນ່ຍ. ໂອ້ ອ້າຍບໍ່ໄດ້ນອນ ຕ້ອງຕູບກອກ ນ້ອງໜາວເຂົ້ານອນ. ໂອ້ ກາງເຕັນບໍ່ມີແຜ່ນຮອງນອນ ຈັກວ່າເດ້ເພື່ອນ. ໜາວຈາກພື້ນດິນ. ໜາວ ໜາວແນ່ນອນ. ຜູ້ຍິງມານອນນີ້ກໍໄດ້ ມີຄົນຍິງນອນຢູ່ໃນ. ຜູ້ຍິງຜູ້ໜຶ່ງນອນຢູ່ໃນນີ້ ມານອນນຳກັນໄດ້ ທາງນັ້ນບໍ່ໄຫວ. ນ້ຳບໍ່ອາບລະຕິເພື່ອນ? ອາບ ອາບ ນີ້ເອົາຜ້າອາບເດ້ນີ້ ນີ້ເອົາຜ້າອາບ ອາບແລ້ວ. ອາບແລ້ວ. ໂອ້ໂຫ ຜູ້ສາວຄົນດຽວ. ຮະ? ຖ່າຍຈັກຄົນມາໄດ້ຫຼັງເຕັນຕູບສອງອັນນີ້ ຖ່າຍບໍ່ທັນເປັນ. ໜ້າຈະຖ່າຍຢູ່ໂດຣນ ບິນໂດຣນໂຄດງາມນະທຸກຄົນ. ດຽວກົບຊິຂຶ້ນໃຫ້ເບິ່ງ ແຕ່ວ່າເອົາອັນນີ້ກ່ອນຊະ. ຜ້າອາບເຮົາຢູ່ໃສລະ? ອີຫຍັງໄອ້ໂຕ? ຍຳປາກະປ໋ອງ. ອໍ ຫົວສີໄຄ. ແມ່ນຫຍັງນີ້? ບົວ ໂອ້ ກະທຽມ ມີຫົວສີໄຄ. ເອົາມາແຕ່ໃສວະ? ແຊບແທ້. ຢູ່ນີ້ຫວາ? ຈັກແມ່ນຫົວສີໄຄບໍ່ບຸ ຫຼືແມ່ນຫຍັງ ອ້າຍກໍ ເຮືອນຄົວນີ້ຫວາ? ເອີ ໜ້າຈະແມ່ນ. ໂອ້ ປາດໂທ້ ຕ້ອງປາຍຳໃສ່. ໂອ້ ບຸບເຟນີ້ ພ້ອມ. ມີໄກ່ ເປັນຫຍັງອັນນີ້? ມັດສະໝັນໄກ່ ແຊບເລີຍ. ອັນນີ້ແມ່ນ ເຂົ້າເຈົ້າ ເອົາໄປອຸ່ນໃຫ້ຫວາ? ມີແຈ່ວ ບໍ່ ອີກ ຕົວຫຸງໃໝ່. ໂອ້ ເຮັດມະຂາມປ້ອມ ແກ້ຊ່ວງເມົາ. ອໍ ຊິໂຕ ບັນຍາກາດດີເນາະ. ເອົາຈັກເຫຼົ້າຈັກກອກໜຶ່ງ ພໍລະ. ມີຄົນມາ ໂອ້ ວິວກຳລັງດີທຸກຄົນ. ແສງເບິດລະ ໄປ ໄປອາບນ້ຳກ່ອນ ໄປລ້າງໂຕກ່ອນແມ ລ້າງໂຕກ່ອນ. ເວລາ 6 ໂມງເຄິ່ງເນາະ ກຽມກິນເຂົ້າ ແຕ່ວ່າເຮົາມາອາບນ້ຳກ່ອນ. ຈະມີອັນນີ້ເນາະ ຫຼາຍຄົນສົງໄສວ່າມາປ່າແລ້ວເຮັດຈັ່ງໃດ ຢູ່ຈັ່ງໃດ ອາບນ້ຳຢູ່ຫວາ? ອາບເດີທຸກຄົນ. ນີ້ມັນຈະມີແຜ່ນອາບເນາະ ນີ້ເປັນຄ້າຍໆທິດຊູປຽກ ແຕ່ມັນບໍ່ແມ່ນ. ແກະໄປ ມັນຈະເປັນຜ້າ ແລ້ວເຮົາຈະຖອກນ້ຳໃສ່ທຸກຄົນ. ມັນຈະເປັນຜ້າຈັ່ງຊີ້ນະ ອັນນີ້ຂອງໄທນະ ເປັນຜ້ານີ້ ຖອກນ້ຳໃສ່ປຶບ ມັນຈະຂ້າເຊື້ອເດ້ນີ້. ມັນຈະມີອັນ ອີ່ຫຍັງນີ້ ມັນມີແອລກໍຮໍຂ້າເຊື້ອນະ ສ່ຳກັບອາບນ້ຳໃໝ່ເລີຍ. ແຕ່ເຮົາຈະເຊັດແຕ່ລຸ່ມລົງໄປຮອດຕີນ. ມາ ເອົານ້ຳຖອກໃສ່ກ່ອນເນາະ ເປັນຈັ່ງຊີ້ເນາະ. ນີ້ ເອົານ້ຳໃສ່ ກະເຊັດເລີຍບາດນີ້ ເຊັດທາງໜ້າກ່ອນ ລ້າງໜ້າໄປ. ສົດຊື່ນ ມັນມີຟອດໜ້ອຍໜຶ່ງເດ້ນີ້ ຟອດ ໃສ່ນ້ຳຫຼາຍກໍມີຫຼາຍ. ໂອ້ໂຫ ແບບເຟຣດເລີຍນະນີ້. ສົດຊື່ນເລີຍ ໂຄດດີເນາະ. ແຜ່ນເທົ່າໃດວະ? 40 ບາດ. ກູສັ່ງມາຫວາ? ມຶງສັ່ງ 40 ບາດນະ. ເອີ ຂອງກູສັ່ງມາແລ້ວຖືກກວ່າ ມຶງສັ່ງແພງ. 40 ຫຼືວ່າ 45 ແຫຼະ 60 ບາດນີ້ແຫຼະ ໄລ່ເພື່ອຄ່າຂົນສົ່ງ. ຄັນມາຮອດລາວກໍປະມານ 60 ບາດ. ຄົນ ອາບນ້ຳຮຽບຮ້ອຍເນາະ ແລ້ວກໍໃສ່ເສື້ອກັນໜາວ ຮີດເທັກ ເສື້ອເລເຢີຂ້າງໃນເນາະ ກັບໂສ້ງ. ໜາວຈັກໂມງວະ? ໜາວໄດ້ຢູ່ນອກລົມນະ. ໝອນກໍມີເນາະ ໝອນເປົ່າລົມ. ນີ້ທຸກຄົນ ໃຜວ່າມາແຄມປິງລຳບາກ ບໍ່ລຳບາກເດ້ທຸກຄົນ. ຖົງນອນ ເສື້ອອາບເຮົາກໍມີເນາະ ອາບຮຽບຮ້ອຍ. ປະມານນີ້ທຸກຄົນ ນອນກໍໃສ່ເສື້ອນັ້ນໃສ່ ມີເສື້ອໂຕນີ້ໃສ່ ເສື້ອດາວ ກັບອັນ ອີ່ຫຍັງລະວະ ຖົງນອນເນາະ ຖົງນອນ ກໍອຸ່ນແຫຼະ ເອົາຢູ່. ໄປ ກິນເຂົ້າ. ຢາກນ້ຳເຢັນນະທຸກຄົນ ເອົາປະໄວ້ນອກນີ້ເລີຍ ໜ້າເຕັນນີ້ເລີຍ ດຽວກໍເຢັນເນາະ. ໄປກິນເຂົ້າ. ວ້າວ ຍຳປາກະປ໋ອງ. ອັນນີ້ແມ່ນຫຍັງນີ້? ອັນນັ້ນແຫຼະ ພະແນງ. ນ້ອງອັນນີ້ຊື້. ອໍ ອ່ະ ຕັກເຂົ້າກ່ອນ. ເດ້ ເອົາ ຈອບບ່ວງກໍເອົາ ນັ່ງນະ ນັ່ງ. ຕັກກ່ອນ. ກິນເຂົ້າເຢັນນີ້ກໍມີຄ່າພໍກັນ. ເຂົ້າຄັກໆເລີຍ. ຄືບໍ່ໄປນັ່ງຫັ້ນ? ມັນລົມ. ຕ່ຳໂພດລະ. ມັນຢູ່ນອກມັນລົມເຢັນ. ລົມ. ອໍ ກໍເລີຍເຂົ້າມາໃນ. ແມ່ນ. ແມ່ນ. ແຊບ. ອາຫານຄົນຈົນ. ໂອ້ ຄັກໆເລີຍ. ມາຢູ່ນີ້ນີ້ແມ່ນລະດັບພັດຕາຄານແລ້ວເດ. ປາຕິໂທ. ໂອ້ໂຫ ອະລ່ອຍຈິງ. ປາກະປ໋ອງສຸດຍອດເລີຍ. ນີ້ເຜັດເດັດໆ ວ່ະ. ໃຜຈະມີເຮົາເຫັນເນາະ. ວ່າຊັ້ນແບບ ສຸດຍອດ. ປານມື້ວານນີ້ ລົດຊາດມັນຊິບໍ່ອັນນັ້ນ. ບັນຍາກາດດີ ຂາດແຕ່ເຫຼົ້າເນາະ. ອີກແລ້ວ. ຢ່າວ່າ ມື້ນີ້ຂຶ້ນພູຢ່າວ່າ. ຊ່ວງລະຕິ ພາກັນຊ່ວງລະຕິ. ຊ່ວງເດ້ ເວົ້າຊື້ເຫຼົ້າມາແລ້ວ ເຫຼົ້າກໍຍັງສັ່ນເປັນຟຶດໆ ເລີຍ. ຄັບ ພີ່ເຈົ້າ ເຈົ້າພະຍຸດ. ບ້າວະ. ອໍ ໂຄດຄັກເລີຍ. ອັນນີ້ແມ່ນຫຍັງວະ? ໂທລະສັບ. ເອົາອີກແລ້ວ. ຕົວນີ້ຫວາ? ຢູ່ໃສ? ໂມນີ້. ເລື່ອງ power bank ພະແນງໄກ່ ແຊບເລີຍ. ໜາວເນາະທຸກຄົນ ຕອນນີ້ຈັກອົງສາບໍ່ຮູ້ ເບິ່ງ ຕອນນີ້ 8 ໂມງເຄິ່ງ ໜາວແຮງ ໄມ່ໄຫວ ນອນກ່ອນເນາະທຸກຄົນ ເຈັບຕາອີກ ໂອ້ຍ. ຮະ? ໂອ້ຍ ນອນກ່ອນເນາະທຸກຄົນ ສຳລັບຄລິບນີ້. ສຸບໃສ່ເລີຍ. ນີ້ເນາະ ໂອ້ ລົມແຮງ ລົມປັກສະໝອງທັງຂ້າງນຳ. ຖືວ່າຍ່າງມາຜາດ່າງເນາະທຸກຄົນ ກະມື້ນີ້ເຮົາມານອນໂຮມສະເຕ ເຮົາຍັງບໍ່ໄດ້ຂຶ້ນຜາດ່າງເທື່ອ 5 ກິໂລກວ່າເນາະ 5.3 ກິໂລກວ່າ ຍ່າງກະ 5 ຊົ່ວໂມງກວ່າ ລວມພັກຊົ່ວໂມງໜຶ່ງ ຖືວ່າໂອເຄ. ສຳລັບກົບເຕັມ 10 ໃຫ້ 8 Easy for me man ງ່າຍເນາະ. ໂອ້ ບາຍບາຍ ເຈີກັນຄລິບໜ້າທຸກຄົນ ນອນກ່ອນ ເຈີກັນມື້ອື່ນ ຈະຂຶ້ນພູຜາດ່າງແຕ່ເຊົ້າເລີຍ.